ອໍ ສະບາຍດີທຸກຄົນ. ກິ່ງຄຳໃບຢົກ ສົມຄຳລ່ຳລືແທ້ໆເນາະ. ນີ້ ຄວາມອອກຖີ່ບໍ່ໃຫ້ເວົ້າເລີຍ. ເມື່ອກ່ອນນີ້ແມ່ນສີ່ມີດຫ້າມີດຈຶ່ງເຕັມຖ້ວຍ, ແຕ່ວ່າມາຕອນນີ້ໃສ່ກິ່ງຄຳໃບຢົກພຽງສອງຄັ້ງເນາະ, ສີດສອງຄັ້ງ ນ້ຳຢາງນີ້ຖືວ່າສຸດຍອດເລີຍ. ມີດດຽວໄດ້ເກືອບເຕັມຖ້ວຍເນາະ, ຖືວ່າມີດທີສອງນີ້ຖືວ່າລົ້ນໝົດແລ້ວ ຄັນໃສ່ມີດທີສອງນີ້. ສິບປາກເວົ້າບໍ່ເທົ່າຕາເຫັນ, ສິບຕາເຫັນບໍ່ເທົ່າໄດ້ລອງໄດ້ສຳຜັດ ພີ່ນ້ອງເອີຍ. ຄືວ່າເມື່ອກ່ອນນີ້ຫົກມີດຫ້າມີດແມ່ນສູງສຸດແລ້ວຈຶ່ງເຕັມ, ດຽວນີ້ແມ່ນມີດດຽວກໍເຕັມຖ້ວຍແລ້ວນີ້. ອັນນີ້ຫາກໍມາປາດມີດທີສອງ ຂະໜາດບໍ່ຄ່ອຍມີເວລາປາດເນາະ, ປາດແຕ່ມື້ວັນເສົາວັນທິດສອງມື້, ທຸກໆອາທິດຈະປາດແຕ່ສອງມື້ ເພາະວ່າບໍ່ຄ່ອຍມີເວລາເນາະ. ແຕ່ວ່ານ້ຳຢາງຍັງອອກຫຼາຍດີສ່ຳນີ້. ຄັນວ່າປາດປົກກະຕິນີ້ແມ່ນສຸດຍອດເລີຍ, ບໍ່ມີຕົວໃດທຽບໄດ້ລະ. ຕົ້ນນີ້ນະ ຖືວ່າສຸດຍອດແລ້ວນີ້, ນ້ຳຢາງອອກຄວາມດີ ບໍ່ໃຫ້ເວົ້າເລີຍ. ຖ້ວຍທີສອງນີ້ຖືວ່າຢ້ານລົ້ນຊ້ຳຮູ້ນີ້, ຍັງຂໍນິ້ວມືໜຶ່ງຊິເຕັມຖ້ວຍນະ, ປາດແຕ່ມີດດຽວ. ຖືວ່ານ້ຳຢາງນີ້ ໂອ້ ບໍ່ໃຫ້ວ່າແຫຼະ, ໃສ່ປຸຍກິ່ງຄຳໃບຢົກນີ້ ມັນຈະຊ່ວຍບຳລຸງ ເຮັດໃຫ້ເປືອກຢາງເຮົານີ້ແມ່ນອ່ອນນຸ້ມ ແລ້ວກໍຊ່ວຍກຳຈັດເຊື້ອລາທີ່ວ່າເຮັດໃຫ້ເປືອກແຕກເປືອກບາງຫັ້ນ, ເປືອກທີ່ວ່າມັນແຕກມັນເປັນພະຍາດເປືອກແຂງບໍ່ອອກນ້ຳຢາງນີ້ ຖືວ່າໝົດຈົບໃນຂວດດຽວນີ້ເນາະ. ຖືວ່າ 15 ມື້ສີດເທື່ອໜຶ່ງ ຖືວ່າໄດ້ຜົນອີ່ຫຼີເນາະ. ຂອບໃຈທີ່ວ່າມີຜະລິດຕະພັນດີໆ ທີ່ວ່າເຮັດໃຫ້ຂ້າພະເຈົ້າໄດ້ລອງໃຊ້ລອງສຳຜັດເບິ່ງ. ໂອ້ ຄັກໆໆໆ ພີ່ນ້ອງເອີຍ.